ໃນບ້ານເພິ່ນມາຫຼິ້ນນຳເນາະທຸກຄົນ ເພິ່ນຢາກອອກມາຢ້ຽມມາຢາມ ປູ່ເຖົ້າສອງອົງມາຢາມຢູ່ນະ. ຜັກບຸ້ງປູກເອງກັບມື ເອົາໄປ ເອົາໝູເພິ່ນໄປ ສະບາຍດີ ສະຫວັດດີຈ້າ ພົບພໍ້ກັບສາວດາຄືເກົ່າຕອນແລງມື້ນີ້ທຸກຄົນ. ມື້ນີ້ສາວດາກໍບໍ່ໄດ້ໄປໃສເນາະ ອາກາດມັນເຢັນທຸກຄົນ ລົມພັດວີໆເລີຍ ອາກາດໜາວ. ສາວດາຢູ່ເຮືອນ ສາວດາກໍເລີຍຢາກກິນແຈ່ວເສສວນທຸກຄົນເອີຍ. ສາວດາເຂົ້າໄປໃນບ້ານຫວ່າງໜຶ່ງ ໄປຊື້ແຈ່ວເສສວນ ໄປຊື້ຊີ້ນໝູ ໄປຊື້ເສັ້ນມາເນາະ. ສາວດາຊິເຮັດຕົ້ມເສັ້ນກິນ ເຮັດເສສວນກິນເນາະ ມື້ນີ້ຕອນແລງ. ຢາກກິນສົດຮ້ອນໆ ຄືຊິດີເນາະທຸກຄົນ. ມາເບິ່ງສາວດາ ສາວດາເຂົ້າບ້ານມາເມື່ອກີ້ນີ້ນະ ຊີ້ນໝູທຸກຄົນນີ້ ຄືວ່າໜ້ອຍດຽວ. ນີ້ເຄື່ອງຂອງມັນແພງເນາະ ຊີ້ນໝູ 60 ພັນທຸກຄົນ ເທົ່າກັບ 100 ເງິນໄທເລີຍເດ້ນີ້ເນາະ. ໄດ້ນິດ ໄດ້ບໍ່ຫຼາຍປານໃດ ເຄື່ອງຂອງມັນກໍແພງເນາະ. ແຕ່ວ່າກໍໄດ້ວຸ້ນເສັ້ນມາ ວຸ້ນເສັ້ນ ວຸ້ນເສັ້ນ. ອັນນີ້ແຈ່ວເສສວນເດ້ນີ້ ນີ້ ແຈ່ວເສສວນ ແຈ່ວເສສວນ. ເຂົ້າສວນຜັກອີກຄືເກົ່າ. ຜັກຫຍ້າເຮົາກໍປູກໄວ້ເຕັມສວນ ບໍ່ຕ້ອງໄປຊື້ເຂົາເລີຍທຸກຄົນນະ. ສາວດາຊື້ແຕ່ຊີ້ນໝູກັບນ້ຳແຈ່ວ. ນີ້ ນີ້ ຜັກບຸ້ງລາວກໍເຕັມສວນ ກິນບໍ່ເບິດ. ເຮົາຈະໄປເກັບຜັກໄປເຮັດຕົ້ມເນາະ. ອັນນີ້ຜັກສະຫຼັດກໍງາມຫຼາຍທຸກຄົນເອີຍ. ໂອ້ ຜັກຫອມຊະລະ. ຜັກບົ້ງ ຜັກບົ້ງ. ຜັກບຸ້ງ ຜັກບຸ້ງປູກເອງກັບມື ເອົາໄປຈຸ່ມມື້ນີ້. ຜັກບົ້ງກໍງາມເດ້ ຜັກບົ້ງເຮົານີ້. ນີ້ ເກັບຜັກເກັບຫຍ້າ. ນີ້ຜັກບົ້ງ ຜັກບົ້ງສາວດາ ແລ້ວສາວດາຊິໄປເກັບຜັກສະຫຼັດຕໍ່ ແລ້ວກໍຜັກຫອມເນາະທຸກຄົນ. ສະຫຼັດ ຜັກສະຫຼັດກໍສວຍງາມ. ນີ້ໄດ້ຜັກສະຫຼັດ ຜັກສະຫຼັດກໍໄປນຳ ກິນນຳ ມັນຫຼາຍທຸກຄົນເອີຍ ເຕັມເລີຍເນາະ. ຜັກສະຫຼັດສາວດາປູກເອງ. ຜັກຫອມປ້ອມສາວດາກໍສວຍງາມທຸກຄົນເອີຍ. ສາວດາຊິມາເກັບຜັກຫອມປ້ອມອີກເນາະ. ຜັກຊີ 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 ຜັກຊີ. ຜັກຊີທຸກຄົນ. ຫຼັງຈາກທີ່ສາວດາເກັບແລ້ວ ສາວດາກໍຊິເອົາມາລ້າງກ່ອນ ຜັກຫອມ. ຜັກທຳມະຊາດປອດສານພິດ. ຜັກບຸ້ງ ນັ່ງເຮັດຄົວກິນຢູ່ ທີ່ຕາເວັນກຳລັງຈະຕົກດິນ ສວຍງາມຂະໜາດ ພີ່ນ້ອງເອີຍ. ຢູ່ຖຽງນາສາວດານະ ເຮັດຢາກກໍໄດ້ບັນຍາກາດແບບນີ້ສວຍໆ. ຫຼັງຈາກເຮົາລ້າງຜັກແລ້ວ ເຮົາກໍຈະມາຊອຍຊີ້ນໝູເລີຍ. ຊອຍຊີ້ນໝູ. ກິນຍາມຄ່ຳ. ນີ້ ນີ້ ໂຊດາຈັດແລ້ວຮຽບຮ້ອຍເນາະ. ອັນນີ້ຄືແຈ່ວເພິ່ນເນາະ ແຈ່ວເສສວນນີ້. ຊີ້ນໝູກະຊ່ຳນີ້ ອັນນີ້ວຸ້ນເສັ້ນກະຕຽມກັບຜັກຈາກສວນເຮົາ. ອັນນີ້ກະຈະເອົາປີ້ງໃຫ້ລູກສາວກັບແມ່ເນາະ ແມ່ເພິ່ນບໍ່ກິນບໍ່ເປັນ ກະຈະປີ້ງໃຫ້ເພິ່ນກິນນຳນີ້ນະ. ໂຊດາຊິໄປຕົ້ມນ້ຳບາດນີ້. ເອົາລົງ ໝໍ້ເດືອດ ເຮົາຊິໃສ່ກ່ອນເນາະ. ໃຫ້ເຂົາເດືອດກ່ອນ ເຮົາຊິມາໃສ່ຜັກໃສ່ຫຍັງນະ. ເປັນຕາຊິເຜັດທຸກຄົນເອີຍ. ນ້ຳເລີ່ມເດືອດແລ້ວ ຢ່າງແລ້ວແຫຼະ ເອົາລົດດີລົງໄປເລີຍ. ເອົາໝູລົງໄປເລີຍ. ສຸກ ມັນວ່າຈະຢາກມັນຫາຍ ແຕ່ວ່າລາວຊິຫາຍຫຍັງ. ຊິກິນ ແຊບທຸກຄົນເລີຍ. ກິນເລີຍ ວຸ້ນເສັ້ນເອົາລົງແລ້ວນະ ກິນເລີຍ ກິນກັບຫຼານສອງຄົນມື້ນີ້ທຸກຄົນ. ຕັກເອົາເລີຍ ນີ້ ໃສ່ລະວຸ້ນເສັ້ນ ນີ້ ກິນກັບຫຼານນ້ອຍສອງຄົນມື້ນີ້. ນີ້ເດີວຸ້ນເສັ້ນ ຫາຕັກເອົາເດີ. ນີ້ແຖວໝໍ້ນີ້ແຫຼະ. ແຊບບໍ່? ກິນເຂົ້າ ມື້ແລງກ່ອນຊິໄປ ມາແລ້ວ ມື້ ໂອ້ຍ ໄປເດີ ເພິ່ນວ່າເດີ ແທ້ວ່າຊິໄປ ໂອ້ຍ ມັນມືດເວີຍ ເຈົ້າເປັນໃໝ່ ບໍ່ໄດ້ມາ ຊຸໜາຈະໄດ້ມາ. ໂອ້ຍ ຈັ່ງວ່າເວົ້າບໍ່ໄດ້ຮອດໃສ ເຮັດບຸນນຳພໍ່ນຳແມ່ກໍໄດ້. ນີ້ແຫຼະ ຕົວໃຫຍ່ ຕົວຄັນໄດ້ໄປ ໄປ ນີ້ກໍມາມື້ຄືກັນ ມາ ອີກໄດ໋ນີ້ ເດືອນ 4 ນີ້ຈະວ່າຫາຫົວຢູ່ ເອົາບ້ານໃດ ທາງໜອງແສງ ພຸ້ນ ໜອງແສງ. ປູ່ໃນບ້ານເພິ່ນມາຫຼິ້ນນຳເນາະທຸກຄົນ ເພິ່ນຢາກອອກມາຢ້ຽມມາຢາມ ປູ່ເຖົ້າສອງອົງມາຢາມຢູ່ນະ. ສາດາກໍກຳລັງກິນຕົ້ມ ສາດາໃຫ້ເພິ່ນຂຶ້ນມາສານກາເຟ. ລາເອົາລົງແລ້ວກໍອັດໄວ້ໝາຫັ້ນລະ. ໄປໃສ? ມາຜູ້ ໂອ້ ເທິງລູກຊາຍລາວໂອລ້ຽງ. ໂອ້ ຈະໄປມາໂອລ້ຽງແລ້ວ ກາຍແທ້. ຈັກຫຼາຍຫຍັງວະ ດອງລູກພຸ້ນແຫຼະ ຈະຊິ ໄດ້ເມືອ ເອົາໄປໃຫ້ເພິ່ນນ້ຳລະ ຢູ່ນຳເພິ່ນຢູ່ນະນີ້ກ່ອນ. ເອົາໄປເພິ່ນ ຫຍ້າ ເດືອນ 4 ເດືອນ 4 ພຸ້ນ ຍັງເຫິງເຕີບ. ໂອ້ຍ ຍັງເຫິງແລ້ວ ບໍ່ໄປກໍບໍ່ໄດ້ ມັນຈຳເປັນ ລາວກໍພາລູກຫັ້ນແຫຼະໄປ. ບໍ່ລະ ເຂົາເຮັດຢູທູບ ເຂົາຫັ້ນເດ້ແຫຼະ ກ່ອນຊິລວກໄຂ່ ບໍ່ໄປກໍບໍ່ໄດ້ ແລະຂາດບໍ່ໄດ້. ກົດລົງເອງຫັ້ນ ເບິດຄລິບໄປ ເບິດຄລິບໄປແນວນະ. ນີ້ໂຕນີ້ ເຮັດຈັ່ງໃດ? ໃຊ້ເລີຍອີເປືອງ ຕັກແກງໃຫ້ ກິນເລີຍອີໂຕນມັນ ເຂົ້າສານກໍຕັກໃຫ້ເລີຍ. ໃຫ້ເປືອງມັນນອນ ຈັກມື້ນີ້ມານອນ ຄືວ່າຢ້ານ ຢ້ານ ນອນຢູ່ກາງນາ ຢ້ານເພິ່ນວ່າ ຂາມາ ນອນແຕ່ກີ້ຕົວແດງ ມາແຕ່ເວັນພຸ້ນນະ. ເວນເຂົ້າວັດຫຼາຍວັນ ຂອງກິນຢູ່ນີ້ ນີ້ບໍ່ກິນ ຕັກເອົາ ກິນ ຊ່ຳກິນ ເອົາອີກບໍ່ບຸນສູງ ຊ່ຳກິນຫວາ ຄະແນນຢ່າຫຼັບຫັນຫຼັງນີ້ ຜູ້ຂ້າບໍ່ຫຼັບແລ້ວ. ເອົາໃສ່ໃຫ້ເບິດແລ້ວ ມີແຕ່ວ່າຊ່ຳກິນ ໃຫ້ກິນນະ ດຽວນີ້ ກິນເບິດອີ່ມ. ຈັ່ງວ່າບອກເພິ່ນ ກິນຫຼາຍ ກິນໄດ້ເຕີບຢູ່ ມື້ລະຊ່ອງ ຊ່ອງ ບໍ່ແຫ້ງ ມັນແຫ້ງ ນອນບໍ່ໄດ້ ເຊົ້າຊ່ອງແລງຊ່ອງ. ໂອ້ຍ ເຮັດວຽກກໍກິນ ນີ້ກໍຫາກໍຂຶ້ນແຕ່ວຽກນີ້. ລອງ ມັນໄດ້ຊື່ບຸຢູ່ ກິນກາເຟຫຼາຍຫວາ? ນີ້ ໄປແມ່ ລາໄປໄຕ່ໄຂ່ກະລາງ ໄຕ່ແລ້ວ ໄຕ່ແລ້ວ ໄຕ່ແລ້ວບໍ່? ຂ້ອຍລົງໄປຢາກ